ວຽກງານອອກບັດປະຈຳຕົວຂອງພົນລະເມືອງແມ່ນວຽກງານໜຶ່ງທີ່ສຳຄັນ, ເຊິ່ງເປັນພື້ນຖານໃຫ້ການຄຸ້ມຄອງລັດ, ຄຸ້ມຄອງສັງຄົມ ແລະ ສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ພົນລະເມືອງລາວໄດ້ປະຕິບັດສິດ ແລະ ພັນທະຂອງຕົນຖືກຕ້ອງຕາມລະບຽບກົດໝາຍ. ເປັນເອກະສານທີ່ຖືກຕ້ອງຕາມກົດໝາຍ, ຖືຕິດຕົວບຸກຄົນໃນການເຄື່ອນໄຫວພົວພັນເຮັດທຸລະກຳຕ່າງໆໃນສັງຄົມໃຫ້ສະດວກ, ແນໃສ່ຮັບປະກັນສິດເສລີພາບຂອງປະຊາຊົນພົນລະເມືອງລາວ, ຄົນຕ່າງດ້າວ ແລະ ຄົນບໍ່ມີສັນຊາດ ທີ່ດຳລົງຊີວິດຢູ່ ສປປ ລາວ ຢ່າງຖືກຕ້ອງຕາມລະບຽບກົດໝາຍ. ສະກັດກັ້ນບຸກຄົນບໍ່ດີ ແລະ ແນໃສ່ຮັບປະກັນໃຫ້ແກ່ວຽກງານວິຊາສະເພາະ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ກໍຄືການສ້າງສາພັດທະນາເສດຖະກິດສັງຄົມແຫ່ງຊາດ. ໃນເມື່ອກ່ອນ, ການຄຸ້ມຄອງພົນລະເມືອງ ແລະ ການອອກບັດປະຈຳຕົວປະຊາຊົນລາວ ຊ່ວງປີ 1985 ຫາກາງປີ 1989 ລັກສະນະຂອງບັດປະຈຳຕົວຂອງລັດຖະການແມ່ນຄ້າຍກັບປຶ້ມສຳມະໂນຄົວ. ທ້າຍປີ 1989 ຫາປີ 2001 ລັກສະນະຂອງບັດປະຈຳຕົວແມ່ນນຳໃຊ້ເປັນບັດເຈ້ຍຂຽນດ້ວຍມືອັດແຂງ, ຍັງມີລັກສະນະປະຖົມປະຖານ. ມາຮອດໄລຍະປີ 2002 ເຖິງ 2014 ໄດ້ນຳໃຊ້ບັດຂາວເປັນພລາສຕິກ. ມາຮອດປີ 2014 ຫາປັດຈຸບັນ, ບັດປະຈຳຕົວຂອງພົນລະເມືອງລາວໄດ້ພັດທະນາມານຳໃຊ້ເປັນບັດພລາສຕິກພື້ນສີຂຽວ ແລະ ມີບາໂຄດ, ໄດ້ບັນຈຸຂໍ້ມູນເຂົ້າໃນແຜ່ນຊິບ, ແຕ່ການເຊື່ອມຕໍ່ຂໍ້ມູນກັບພາກສ່ວນຂະແໜງການອື່ນແມ່ນຍັງບໍ່ທັນເຊື່ອມຕໍ່ໄດ້. ສະນັ້ນຈຶ່ງມີຄວາມຈຳເປັນຮຽກຮ້ອງໃຫ້ມີການອອກບັດປະຈຳຕົວແບບໃໝ່, ທັນສະໄໝ, ໃຊ້ລະບົບດິຈິຕອນໃຫ້ເຂົ້າສູ່ລະບຽບຫຼັກການ. ນອກຈາກນີ້, ວຽກງານອອກບັດປະຈຳຕົວຍັງມີບົດບາດປະກອບສ່ວນເຂົ້າໃນວຽກງານວິຊາສະເພາະຂອງກຳລັງຕຳຫຼວດໃນດ້ານຕ່າງໆ ເຊັ່ນ ວຽກງານສືບສວນສອບສວນຂັ້ນພື້ນຖານ, ວຽກງານສະກັດກັ້ນ, ວຽກງານສືບຄົ້ນຫາ, ຊອກໄລ່ຈັບ ແລະ ຈັດປະເພດເປົ້າໝາຍຕ່າງໆ, ໂດຍອີງໃສ່ວຽກງານອອກບັດປະຈຳຕົວເປັນພື້ນຖານຫຼັກໃນການຄຸ້ມຄອງພົນລະເມືອງ ແລະ ປ້ອງກັນຄວາມສະຫງົບ. ເຊິ່ງໃນການຈັດຕັ້ງປະຕິບັດວຽກງານຄຸ້ມຄອງສຳມະໂນຄົວ ແລະ ອອກບັດປະຈຳຕົວໃນໄລຍະຜ່ານມາ ແມ່ນພົບຄວາມຫຍຸ້ງຍາກຫຼາຍປະການ, ເປັນຕົ້ນແມ່ນການລົງປະສານສົມທົບກັບບັນດາແຂວງໃນທົ່ວປະເທດ ເພື່ອກວດກາປັບປຸງວຽກງານວິຊາສະເພາະ ຍັງບໍ່ທັນເຮັດໄດ້ຢ່າງຕໍ່ເນື່ອງ. ມີບາງແຂວງການລາຍງານການອອກບັດບໍ່ທັນຕອບສະໜອງກັບຄວາມຮຽກຮ້ອງຕ້ອງການໄດ້. ການພິມບັດປະຈຳຕົວບາງຄັ້ງແມ່ນພົບຄວາມຫຍຸ້ງຍາກ ເນື່ອງຈາກວ່າສັນຍານໃນລະບົບ ແລະ ເຄື່ອງພິມບັດມີການຂັດຂ້ອງ, ເຮັດໃຫ້ບາງຄັ້ງບໍ່ສາມາດຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງສັງຄົມ, ເຮັດໃຫ້ມີກຸ່ມຄົນບໍ່ດີສວຍໃຊ້ເຂົ້າມາແອບແຝງ ຫຼື ລີ້ຊ່ອນປ່ອນຕົວຢູ່ປະເທດເຮົາ. ດ້ວຍເຫດນັ້ນ, ຕໍ່ກັບວຽກງານດັ່ງກ່າວກໍແມ່ນວຽກງານໜຶ່ງທີ່ມີຄວາມຈຳເປັນຢ່າງພາວະວິໄສ, ຕ້ອງໄດ້ເພີ່ມທະວີການນຳພາຂອງພັກທຸກຂັ້ນເຂົ້າໃນການແກ້ໄຂວຽກງານດັ່ງກ່າວ, ເພື່ອຮັບປະກັນໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບປອດໄພ ແລະ ມີຄວາມເປັນລະບຽບຮຽບຮ້ອຍ. ດັ່ງນັ້ນ, ເພື່ອເຮັດໃຫ້ໂຄງການສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວຢູ່ ສປປ ລາວ ໄດ້ຮັບການຈັດຕັ້ງປະຕິບັດຢ່າງກວ້າງຂວາງ, ເລິກເຊິ່ງໃນຂອບເຂດທົ່ວປະເທດ, ກະຊວງປ້ອງກັນຄວາມສະຫງົບໄດ້ຫັນແນວທາງລັດຖະບານດິຈິຕອນ, ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນ. ລັດຖະບານໄດ້ເອົາໃຈໃສ່ຊີ້ນຳຢ່າງຈົດຈ່ອໃນວຽກງານຄຸ້ມຄອງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວໃຫ້ມີຄວາມທັນສະໄໝ, ການເຊື່ອມໂຍງ, ການແບ່ງປັນຂໍ້ມູນກັບບັນດາກະຊວງ, ອົງການທີ່ກ່ຽວຂ້ອງໃຫ້ມີຄວາມເປັນເອກະພາບ. ກະຊວງປ້ອງກັນຄວາມສະຫງົບໄດ້ຫັນແນວທາງລັດຖະບານດິຈິຕອນ, ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນ. ລັດຖະບານໄດ້ເອົາໃຈໃສ່ຊີ້ນຳຢ່າງຈົດຈ່ອໃນວຽກງານຄຸ້ມຄອງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວໃຫ້ມີຄວາມທັນສະໄໝ, ການເຊື່ອມໂຍງ, ການແບ່ງປັນຂໍ້ມູນກັບບັນດາກະຊວງ, ອົງການທີ່ກ່ຽວຂ້ອງໃຫ້ມີຄວາມເປັນເອກະພາບ, ນັບແຕ່ສູນກາງຮອດທ້ອງຖິ່ນ, ຮັບປະກັນຄວາມສະຫງົບປອດໄພ. ສະນັ້ນຈຶ່ງມີຄວາມຈຳເປັນສຸມໃສ່ພັດທະນາບຸກຄະລາກອນໃຫ້ມີຄວາມພ້ອມ, ນັບທັງການເປີດກວ້າງການພົວພັນຮ່ວມມືສາກົນ, ນຳເອົາເຕັກໂນໂລຊີທີ່ທັນສະໄໝເຂົ້າມາພັດທະນາເປັນລັດຖະບານດິຈິຕອນ ແມ່ນດຳເນີນເອກະສານຕ່າງໆ, ນັບທັງລົງລາຍເຊັນຜ່ານທາງລະບົບດິຈິຕອນວ່ອງໄວທັນການ. ເສດຖະກິດດິຈິຕອນແມ່ນການຊຳລະຄ່າທຳນຽມ, ຄ່າບໍລິການ, ເສຍພາສີຕ່າງໆຜ່ານລະບົບ. ສັງຄົມດິຈິຕອນແມ່ນໃນທົ່ວສັງຄົມຈະນຳໃຊ້ບໍລິການບັດປະຈຳຕົວໃນຕໍ່ໜ້າ, ຂໍ້ມູນທັງໝົດນັບທັງໜັງສືການເກີດ, ບັດປະກັນສຸຂະພາບ, ໃບຂັບຂີ່ ແລະ ອື່ນໆ ຈະໄດ້ປ້ອນຂໍ້ມູນເຂົ້າຢູ່ໃນລະບົບບັດປະຈຳຕົວ ແລະ ສາມາດນຳໃຊ້ບັດປະຈຳຕົວແທນເອກະສານອື່ນໆ ໄດ້ເຮັດໃຫ້ມີຄວາມສະດວກໃຫ້ແກ່ປະຊາຊົນພົນລະເມືອງ ໂດຍຜ່ານລະບົບໃຫ້ວ່ອງໄວ, ທັນການ, ບໍ່ມີຫຼາຍຂັ້ນຕອນ, ປະຢັດງົບປະມານຂອງລັດ ແລະ ສາມາດເຊື່ອມໂຍງຂໍ້ມູນກັບບັນດາກະຊວງ, ຂະແໜງການຕ່າງໆ, ກ້າວໄປເຖິງການເຊື່ອມໂຍງກັບສາກົນ, ໂດຍສະເພາະແມ່ນການຮ່ວມມືກັບກະຊວງປ້ອງກັນຄວາມສະຫງົບຫວຽດນາມ, ບົນຈິດໃຈສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ, ປະຊາຊົນສອງຊາດລາວ-ຫວຽດນາມ. ດ້ວຍການເຊັນສັນຍາຮ່ວມມືວຽກງານນີ້ໃນປີ 2024 ບົນພື້ນຖານການຮ່ວມມືແມ່ນອີງຕາມການຕົກລົງເຫັນດີເປັນເອກະພາບ ກ່ຽວກັບການຮ່ວມມືລະຫວ່າງລັດຖະບານ ສປປ ລາວ ແລະ ລັດຖະບານ ສສ ຫວຽດນາມ ປີ 2024. ຈົດໝາຍວັນທີ 26 ມັງກອນ 2024 ຂອງນາຍົກລັດຖະມົນຕີແຫ່ງ ສປປ ລາວ ສົ່ງເຖິງນາຍົກລັດຖະມົນຕີແຫ່ງ ສສ ຫວຽດນາມ ວ່າດ້ວຍການຮັບຮອງເອົາການຊ່ວຍເຫຼືອລ້າ ໂຄງການກໍ່ສ້າງລະບົບຄຸ້ມຄອງພົນລະເມືອງ ແລະ ບັດປະຈຳຕົວຢູ່ ສປປ ລາວ. ບົດບັນທຶກວັນທີ 12 ກໍລະກົດ 2024 ລະຫວ່າງກະຊວງປ້ອງກັນຄວາມສະຫງົບລາວ ແລະ ກະຊວງປ້ອງກັນຄວາມສະຫງົບຫວຽດນາມ. ຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ສະບັບເລກທີ 1800/ປກສ ລົງວັນທີ 22 ກໍລະກົດ 2024 ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບປະຕິບັດໂຄງການກໍ່ສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ, ເຊິ່ງມີຄະນະຮັບຜິດຊອບຊີ້ນຳລວມ, ໂດຍມີກະຊວງປ້ອງກັນຄວາມສະຫງົບລາວ ແລະ ກະຊວງປ້ອງກັນຄວາມສະຫງົບຫວຽດນາມ.